ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 8 ລະບຽບການເງິນໂລກຫຼັງສົງຄາມໂລກຄັ້ງທີ 2 ໂດລາເປັນໃຫຍ່. ຫຼັງຈາກສົງຄາມໂລກຄັ້ງທີ 2 ສິ້ນສຸດລົງໃນປີ 1944 ສະຫະລັດອາເມລິກາຖືເປັນຜູ້ຊະນະສົງຄາມ ແລະ ເປັນປະເທດທີ່ມີຄຳໃນຄັງສຳຮອງຫຼາຍທີ່ສຸດໃນໂລກ ຫຼື ກວມເຖິງ 77% ຂອງຄຳທີ່ມີຢູ່ທົ່ວໂລກ. ຫຼັງຈາກນັ້ນ, ອາເມລິກາກໍໄດ້ເອີ້ນປະຊຸມກຸ່ມປະເທດຜູ້ຊະນະສົງຄາມຢູ່ທີ່ເມືອງເບຣດເທນວູດ ເພື່ອຈະວາງລະບຽບການເງິນໂລກໃໝ່ ແລະ ກອງປະຊຸມນັ້ນໄດ້ຂໍ້ສະຫຼຸບອອກມາວ່າ ຈາກແຕ່ກ່ອນທຸກໆປະເທດທີ່ມີຄຳໃນຄັງສຳຮອງ ແມ່ນສາມາດພິມເງິນເຈ້ຍອອກມາໃຊ້ໄດ້, ແຕ່ຕໍ່ໄປນີ້ແມ່ນບໍ່ສາມາດເຮັດໄດ້ແລ້ວ ແລະ ໄດ້ອອກລະບຽບການເງິນໃໝ່ ໃຫ້ຖືເອົາເງິນໂດລາເປັນເງິນຢູ່ໃນຄັງສຳຮອງຂອງແຕ່ລະປະເທດແທນຄຳ, ໂດຍທີ່ອາເມລິກາຈະເປັນຄົນພິມເງິນໂດລາອອກມາໃຫ້ແຕ່ລະປະເທດໃຊ້, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະບໍ່ພິມເງິນເກີນກວ່າມູນຄ່າຄຳທີ່ຕົນມີຢູ່ໃນຄັງສຳຮອງນັ້ນ. ອະທິບາຍງ່າຍໆກໍຄື ອາເມລິກາຈະຜູກຄ່າເງິນຂອງຕົນກັບຄຳຢູ່ໃນຄັງສຳຮອງຄືເກົ່າ ແລະ ຈະບໍ່ພິມເງິນເຈ້ຍ ຫຼື ເງິນໂດລາສະຫະລັດເກີນມູນຄ່າຄຳທີ່ມີຢູ່. ສ່ວນປະເທດອື່ນໆ ແມ່ນໃຫ້ຜູກເງິນຂອງຕົນກັບເງິນໂດລາສະຫະລັດ ແລະ ຈະສາມາດພິມເງິນສະກຸນຂອງປະເທດຕົວເອງອອກມາໃຊ້ໄດ້ ບໍ່ເກີນມູນຄ່າເງິນໂດລາທີ່ຕົນເອງສຳຮອງໄວ້ໃນຄັງສຳຮອງນັ້ນເຊັ່ນກັນ. ເຊິ່ງລະບົບການເງິນນີ້ມີຊື່ວ່າ Bretton Woods System ເຊິ່ງກໍເປັນຊື່ເມືອງແຫ່ງໜຶ່ງຂອງປະເທດອາເມລິກາ ທີ່ເປັນສະຖານທີ່ຈັດກອງປະຊຸມຄັ້ງນີ້ນັ້ນເອງ. ເຫດການນີ້ຖືເປັນເຫດການສຳຄັນທາງດ້ານປະຫວັດສາດຂອງລະບົບການເງິນໂລກເລີຍກໍວ່າໄດ້, ເພາະໄດ້ປ່ຽນແປງຄັງສຳຮອງຂອງແຕ່ລະປະເທດ, ຈາກແຕ່ກ່ອນແມ່ນເກັບຄຳເປັນຄັງສຳຮອງ, ແຕ່ຕໍ່ໄປແມ່ນໃຫ້ເກັບເງິນໂດລາເປັນເງິນໃນຄັງສຳຮອງແທນ. ແຕ່ຫຼັງຈາກກົດການເງິນໃໝ່ນີ້ອອກມາແລ້ວ, ທຸກໆປະເທດທົ່ວໂລກຈະນິຍົມເກັບເງິນໂດລາໄວ້ເປັນຄັງສຳຮອງຫຼາຍກວ່າການເກັບຄຳ ແລະ ການປ່ຽນແປງອີກອັນໜຶ່ງທີ່ສຳຄັນກໍຄື ຈາກແຕ່ກ່ອນການພິມເງິນເຈ້ຍອອກມາໃຊ້ນັ້ນ ແມ່ນຈະສຳຮອງຄຳໄວ້ຢູ່ເບື້ອງຫຼັງ, ແຕ່ຫຼັງຈາກກົດການເງິນ Bretton Woods System ອອກມາແລ້ວ, ແຕ່ລະປະເທດກໍຕ້ອງໄດ້ສຳຮອງເງິນໂດລາແທນ. ເມື່ອເຫດການປ່ຽນແປງເປັນຄືແນວນີ້ກໍຖືວ່າດີ, ເພາະລະບົບການເງິນໂລກມີເງິນໂດລາສະຫະລັດເປັນສື່ກາງ ແລະ ນຳໃຊ້ຊື້ຂາຍໄດ້ທຸກຊາດທົ່ວໂລກ. ຖ້າຫາກອາເມລິກາຊື່ສັດ ແລະ ຮັກສາຄຳໝັ້ນສັນຍາໄດ້ຕາມທີ່ໃຫ້ໄວ້ແຕ່ເບື້ອງຕົ້ນ, ແນ່ນອນວ່າລະບົບການເງິນໂລກກໍຈະບໍ່ມີຄວາມວຸ່ນວາຍ, ບໍ່ມີບັນຫາດັ່ງທີ່ເປັນຢູ່ປັດຈຸບັນນີ້. ແຕ່ຍ້ອນອາເມລິກາບໍ່ຮັກສາຄຳໝັ້ນສັນຍາທີ່ເຄີຍໃຫ້ໄວ້, ຈຶ່ງນຳໄປສູ່ຫາຍະນະທາງດ້ານການເງິນທີ່ຍັງບໍ່ສາມາດຄາດເດົາໄດ້ ແລະ ສົ່ງຜົນກະທົບຍາວນານຈົນຮອດປັດຈຸບັນ ກໍຍັງບໍ່ສິ້ນສຸດ ແລະ ຍັງບໍ່ຮູ້ວ່າຈະເກີດຫຍັງຂຶ້ນຮ້າຍແຮງໄປກວ່ານີ້ຕໍ່ກັບລະບົບການເງິນໂລກໃນອະນາຄົດຕື່ມອີກ. ຖ້າຢາກຮູ້ວ່າອາເມລິກາບໍ່ຮັກສາຄຳໝັ້ນສັນຍາທີ່ເຄີຍໃຫ້ໄວ້ ແລະ ເປັນຜູ້ກໍ່ໃຫ້ເກີດຫາຍະນະຕໍ່ລະບົບການເງິນໂລກ ຈົນສົ່ງຜົນກະທົບຈາກອະດີດຮອດປັດຈຸບັນ ແລະ ຍັງຈະສືບຕໍ່ໄປໃນອະນາຄົດອີກ ເປັນຄືແນວໃດນັ້ນ ໃຫ້ຕິດຕາມໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ເດີ້ ຫຼື ທ່ານສົນໃຈເລື່ອງໃດຕື່ມ ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.